ໂອເຄ ສະບາຍດີ. ມື້ນີ້ຊິມາຕອບຄຳຖາມວ່າ ຊື້ຂາຍຫຸ້ນແນວໃດຈຶ່ງຊິໄດ້ກຳໄລດີ? ຫຼັກການຂອງການຊື້ຂາຍຫຸ້ນນີ້ ຢາກໄດ້ກຳໄລເນາະ ງ່າຍໆ ຊື້ຕອນມັນຖືກໆ ແລ້ວກໍຂາຍມັນແພງໆ ສ່ວນຕ່າງເຮົາກໍໄດ້ກຳໄລໂລດ. ອັນນີ້ເປັນຫຼັກການ, ແຕ່ວ່າຄົນເຮົາສ່ວນຫຼາຍຫັ້ນນະ ຍັງຊື້ຫັ້ນແພງ ຂາຍຫັ້ນຖືກຢູ່ ແຕ່ກໍບໍ່ເຂົ້າໃຈເປັນຫຍັງ. ອາດຈະເປັນສະເໜ່ໜຶ່ງຂອງຕະຫຼາດຫຸ້ນຕິເບາະ. ເວລາສ່ວນຫຼາຍຫັ້ນ ຄົນເຮົາຫັ້ນນະ ມັກຊື້ຫຸ້ນຕອນແພງ. ເພາະຫຍັງ? ຕາມທີ່ເຂົ້າໃຈນີ້ແມ່ນ ເວລາຫຸ້ນມັນຂຶ້ນນະ ຫຸ້ນມັນຈະແພງຂຶ້ນ ແພງຂຶ້ນ ມັກຈະມີຂ່າວດີ ແລະ ຄົນຫັ້ນໄດ້ຍິນຂ່າວມັນດີວ່າ ໂອ້ ຂ່າວດີມາແລ້ວ ຫຸ້ນຊິມີກຳໄລແລ້ວ ຊື້ແລ້ວຊິໄດ້ດີ ຫຸ້ນຊິຂຶ້ນຕໍ່ຢູ່ ທ່ຽວເຂົ້າໄປຊື້ ກໍພາກັນແຫ່ເຂົ້າໄປຊື້ ກໍເລີຍສຸດທ້າຍມາ ລາຄາຕົວເອງທີ່ໄດ້ມາກໍສູງ ແລ້ວບັດນີ້ຂ່າວດີມັນໝົດໄປແລ້ວ ເຈີຂ່າວຮ້າຍມາ ພາກັນແຫ່ຂາຍ ຫຸ້ນມັນກໍລົງ ແລ້ວເຮົາກໍຂາຍບໍ່ທັນນຳໝູ່ ກໍເລີຍຄ້າງຢູ່ເທິງ. ອັນນີ້ກໍແມ່ນຕ້ອງລະວັງ ຢ່າຊິຊື້ຫຸ້ນຕາມກະແສເນາະ ຕ້ອງສຶກສາກ່ອນ. ວິທີເຮັດແນວໃດໃຫ້ມັນໄດ້ກຳໄລງາມ ກໍຄືຫຼັກການດຽວ ກໍຊື້ຕອນມັນຖືກໆ ແລ້ວຂາຍມັນແພງ ແລະ ເຮົາເອງກໍຕ້ອງໄດ້ສຶກສາຂໍ້ມູນວ່າຫຸ້ນຕົວໃດທີ່ເຮົາຊື້ ມັນຊິມີຄວາມໝັ້ນຄົງຫຼາຍໜ້ອຍສ່ຳໃດ. ບໍ່ແມ່ນວ່າໝູ່ເວົ້າແນວໃດກໍຊິໄປຊື້ນຳໝູ່ ອັນນີ້ບໍ່ເອົາເນາະ ຕ້ອງສຶກສາກ່ອນ. ແລ້ວເວລາເຮົາສຶກສາແລ້ວ ເຮົາຊິຮູ້ດອກວ່າ ຫຸ້ນຕົວນີ້ນີ້ມັນຖືກ ຫຼືວ່າມັນແພງ ແລະ ຄວນຈະຊື້ຍາມໃດ. ສຳຄັນໃຫ້ເຮົາເຂົ້າໃຈກິດຈະການທີ່ເຮົາຊື້ຫັ້ນ ຖ້າເຮົາບໍ່ເຂົ້າໃຈ ຢ່າຟ້າວໄປຊື້ເທື່ອ ດຽວຊິເສຍຫາຍເນາະ. ສຳລັບການຊື້ຂາຍຫຸ້ນແນວໃດໃຫ້ມີກຳໄລງາມນີ້ແມ່ນ ໃຫ້ສຶກສາ ຊື້ໃນຫຸ້ນທີ່ດີ ສຶກສາວ່າກ່ອນວ່າຫຸ້ນມັນດີຫຼືບໍ່ດີ ບໍລິສັດນີ້ເຮັດທຸລະກິດແນວໃດ ມີຄວາມເຂົ້າໃຈໃນທຸລະກິດດີບໍ່ ເຮົາ ແລ້ວຈຶ່ງຄ່ອຍຊື້ ແລະ ການຊື້ກໍຕ້ອງເບິ່ງລາຄາມັນອີກ ລາຄາໃດທີ່ເໝາະສົມ ຄວາມຕ້ອງການຜົນຕອບແທນເຮົາເທົ່າໃດ. ເຊິ່ງວ່າຕົວນີ້ນີ້ກໍຈະເວົ້າໃຫ້ຟັງເລື່ອງວ່າການຄິດໄລ່ ແລະ ຜົນຕອບແທນຕ່າງໆ ໃນຄລິບຕໍ່ໄປເນາະ. ຄລິບນີ້ລາໄປກ່ອນ ເຈົ້າ ສະບາຍດີ.